ພີ່ນ້ອງ ຕອນນີ້ເຮົາຢູ່ບ້ານອາເລົາເນາະ ບ້ານອາເລົາໂຄກເຂົາເອີ້ນເນາະ ພີ່ນ້ອງເນາະ. ຈະເປັນຖະໜົນຫົນທາງມາ ຊິພາ FC ໄດ້ເບິ່ງແຫຼະ ຖະໜົນຫົນທາງເນາະ. ບ້ານເຮືອນຂອງເຂົາເຈົ້າກໍຊິປະມານນີ້ພີ່ນ້ອງ ເບິ່ງ ເບິ່ງຖະໜົນພີ່ນ້ອງ. ໂອ້ ບັນຍາກາດຂອງຖະໜົນຫົນທາງກໍຊິປະມານນີ້ແຫຼະພີ່ນ້ອງເອີຍ. ອັນນີ້ລົດພໍ່ຄ້າແພະ ຫຼືວ່າພໍ່ຄ້າແບ້ເນາະ ເຂົາເຈົ້າຊື້ຂາຍເນາະພີ່ນ້ອງ FC ເນາະ. ອັນນີ້ຈະເປັນຖະໜົນຫົນທາງ. ໂອ້ ຄວາຍງົວກໍຍັງບໍ່ທັນໄດ້ປ່ອຍເດ້ ຢູ່ໃນໝູ່ບ້ານເນາະພີ່ນ້ອງເນາະ. ຄືບ້ານເຮືອນຂອງເຂົາເຈົ້າ ເຮືອນຫຼັງນີ້ງາມອີ່ຫຼີພີ່ນ້ອງ ຫຼັງບັກໃຫຍ່ອີກເນາະ ເຫັນບໍ່? ຄືພີ້ ເຮືອນຫຼັງນີ້ກໍງາມພີ່ນ້ອງ. ຈານດາວທຽມນີ້ກໍເບິ່ງແຕ່ປະເທດໄທເດ້ເນາະ ຮັບຊ່ອງຂອງໄທເບິດ. ສ່ວນຫຼາຍ 90% ແມ່ນເຮັດຢູ່ ອັນນ່າ ເຂົາເຈົ້າເບິ່ງຊ່ອງໄທເບິດເນາະ ຊ່ອງ 3 ຊ່ອງ 7 ເນາະ. ແລ້ວກະຄົນໃນໝູ່ບ້ານນະຈະເປັນໄວລຸ້ນເນາະ ເຂົາເຈົ້າກໍໄປເຮັດວຽກຢູ່ອັນນັ້ນອີກພີ່ນ້ອງ ໄປເຮັດວຽກຢູ່ປະເທດໄທອີກເນາະ. ໄປພີ່ນ້ອງ ເຫັນບໍ່ ເຂົາເຈົ້າສູບນ້ຳຊິປະມານນີ້ນະພີ່ນ້ອງ. ອັນນີ້ເຄື່ອງຮ້ານຂາຍຂອງ ຈະເປັນສິນຄ້າ ຜູ້ເຂົາເຈົ້າສູບນ້ຳ ສູບນ້ຳເນາະ ສູບນ້ຳກິນ. ປ້ຳນ້ຳມັນ ນີ້ແຫຼະ ປ້ຳນ້ຳມັນເຂດນອກກໍຊິປ້ຳ ໂດຍໆ ປ້ຳນ້ຳມັນຊິປະມານນີ້ພີ່ນ້ອງ ເຫັນບໍ່? ປ້ຳນ້ຳມັນກະຊວນແອັດຊັງເນາະ. ພໍ່ຄ້າຂາຍໝູຂາຍຫຍັງແຫຼະພີ່ນ້ອງເອີຍ. ບັນຍາກາດຂອງຖະໜົນຫົນທາງເນາະ ຖະໜົນໂຄດຍາກອີ່ຫຼີ ແຕ່ເຂົາເຈົ້າກໍໄປຕະຫຼອດໄດ໋ພີ່ນ້ອງເນາະ ເນາະພີ່ນ້ອງເນາະ. ເຫັນບໍ່ ບ້ານນີ້ຫຼາຍຫຼັງເຕີບເດ້ ບ້ານນີ້ມີໄຟຟ້າພີ່ນ້ອງເນາະ ສັນຍານອິນເຕີເນັດກໍພໍໄດ້ເນາະພີ່ນ້ອງເນາະ. ຄືບ້ານເຮືອນຂອງເຂົາເຈົ້າຊິປະມານນີ້ແຫຼະພີ່ນ້ອງ. ເບິ່ງເດັກນ້ອຍເນາະ ຜູ້ ເຫັນບໍ່? ພີ່ນ້ອງ ຄືຖະໜົນ ເຮົາງຶດຖະໜົນແລ້ວ ເຂົາເຈົ້າໄປໂຄດເກັ່ງອີ່ຫຼີໃດ໋ ເຂົາໄປ ເຫັນບໍ່? ຂີ້ຕົມນີ້ບໍ່ຢາກໃຫ້ເວົ້າເນາະ. ອັນນີ້ກໍຄືບ້ານເຮືອນຂອງເຂົາເຈົ້າ ແຕ່ລະເຮືອນມີເນາະ. ນີ້ກໍຈະເປັນເຂົາເຈົ້າສູບນ້ຳເນາະ ສູບເອົາໄດ້ນ້ຳນະ ເຫັນບໍ່? ນ້ຳ ເອີ້ນນ້ຳ ແຕ່ວ່າບາງຄົນເຂົາເຈົ້າໃສ່ໄດເນາະ ບາງຄົນກໍບໍ່ໄດ້ໃສ່ໄດເລີຍເນາະ ສູບເອົາ. ນີ້ຄືສິນຄ້າມາ ສ່ວນຫຼາຍເຂົ້າໜົມອີ່ຫຍັງຕ່າງໆ ມາແຕ່ໄທໝົດ ຈະເປັນມາໝີ່ ເປັນອີ່ຫຍັງເນາະ ເຂົ້າໜົມ ຫຼືວ່າຂອງໃຊ້ 80% ແມ່ນມາຈາກໄທໝົດພີ່ນ້ອງ ສິນຄ້າເນາະ ເນາະພີ່ນ້ອງເນາະ. ເອົາພີ່ນ້ອງ ເຮົາຊິພາ FC ໄດ້ເລາະໄປອີກໜ້ອຍໜຶ່ງຈັກໜ້ອຍເນາະ ເນາະພີ່ນ້ອງເນາະ. ເອົາພີ່ນ້ອງ ເຫັນບໍ່ ບັນຍາກາດຂອງບ້ານນີ້ ນີ້ກໍຊິປະມານນີ້ເນາະພີ່ນ້ອງ FC ເນາະ. ໂອ້ໂຫ ລົດນີ້ສອງຄັນ ແມ່ນລົດເຈົ້າຂອງຮ້ານນີ້ນະພີ່ນ້ອງເນາະ FC ເນາະ. ເອົາພີ່ນ້ອງ ກະຊິພາ FC ໄດ້ໄປເລາະໆເບິ່ງທົ່ວບ້ານເນາະ. ເຈົ້າລ້ຽງເປັດລ້ຽງໄກ່ນີ້ປ່ອຍປະລະເລີຍໃນເຂດນອກ ບໍ່ໄດ້ມີ ບໍ່ໄດ້ຫຍັງໃດ ບໍ່ໄດ້ແບບວ່າອັນນັ້ນໃດ ບໍ່ໄດ້ລ້ຽງແບບປ່ອຍ ຈັກໂຕໃດເປັດເຈົ້າ ຈັກໂຕໃດເປັດຂ້ອຍນະ ເຮົາລະງົງພີ່ນ້ອງເອີຍເນາະ. ພີ່ນ້ອງ ມີແຕ່ພໍ່ຄ້ານີ້ ເຫັນບໍ່ ລົດຈັກເຂົາເຈົ້າໄປຄ້າຂາຍໄດ້ນັ້ນນະເນາະ ພີ່ນ້ອງເນາະ. ເນາະພີ່ນ້ອງ ຄືບ້ານນີ້ແມ່ນ ສ່ວນຫຼາຍເຈົ້າເຮັດນາເນາະ ເຮັດໄຮ່ນ້ອຍທີ່ສຸດ ເຮັດນາແລ້ວກໍເຮັດສວນມັນຕົ້ນເນາະ ສວນມັນສຳປະຫຼັງ. ອາຊີບເຂົາເຈົ້າແມ່ນຄ້າຂາຍຫາກິນຕາມທຳມະຊາດ ຊິປະມານນັ້ນແຫຼະພີ່ນ້ອງເນາະ. ພີ່ນ້ອງເນາະ ໄປ ເຮົາຊິເຫັນບໍ່ ເຂົາເຈົ້າຈະມັກໄປຊື້ຮ້ານຂາຍເຄື່ອງຍ່ອຍແບບນີ້ແຫຼະ ກໍພໍໄດ້ຂາຍໄດ໋ ເຫັນເຂົາເຈົ້າຄ້າຂາຍນະ. ພີ່ນ້ອງ ຕອນນີ້ເຮົາຊິກັບໄປແລ້ວເນາະ ກໍຈະເປັນບັນຍາກາດຂອງບ້ານເຮືອນຂອງເຂົາເຈົ້າ ຊິປະມານນັ້ນແຫຼະພີ່ນ້ອງເນາະ. ຄືບ້ານເຮືອນຂອງເຂົາເຈົ້າມັນ ໂອ້ ມີແຕ່ພໍ່ຄ້າພີ່ນ້ອງເອີຍເນາະ ພີ່ນ້ອງເນາະ. ມາພີ່ນ້ອງ ຄລິບນີ້ກໍສັ້ນໆເນາະ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເປັນໝູ່ບ້ານ ບ້ານອາເລົາເຮົາເນາະ ພີ່ນ້ອງເນາະ. ອ້າວ.